ທາງນີ້ກໍໄລ່ເງິນ ເງິນຫຼາຍເດີ ເງິນໄຫຼນອງທອງໄຫຼເຂົ້າມາ ເຮັງໆ ລວຍໆ ເດີ ປີນີ້ເດີ ອັນນີ້ລວຍໆ ແຈັກພອດເດີ ແຈັກພອດ. ເໝືອນຫຼານບອກ ຄຳນີ້ ອັນມັນເຂົ້າ ເຂົ້າວ່າ ອັນມີຊິນລະ ເອົາເງິນລະແຍ່ເຂົ້າແຍ່ເຂົ້າ ບໍ່ຫັກແຕກອອກ. ແຈັກພອດບໍ່ວ່າ ປະຕິຫັກແຕກອອກ. ຈະບໍ່ຫັກແຕກ. ໃສ່ເງິນຫຼາຍໂພດຕິເນາະ. ເງິນຕົວເອງອອກມາບໍ່ ເງິນແຈັກພອດ. ເຮັງໆ ລວຍໆ ເດີພີ່ນ້ອງເດີ. ອັນນີ້ຄອບຄົວນາມວົງ ເປັນຫຍັງສິກນໍບໍ່ໄດ້ ມັນຂາດເລີຍໆ ກາບອະໄພພີ່ນ້ອງ ໄດ້ເທື່ອໜ້ອຍເທື່ອໜ້ອຍ. ວັດລາວ ວັດລາວນາວາຣາມ ແຊນດີເອໂກ ແຄລິຟໍເນຍເດີ. ພະອາຈານແສງຊາຍ ໄຊຍະວົງ. ການຄົນໜັກເລີຍ. You could help ຊ່ວຍໄໝຈ໊ະ ນັບເງິນຈ້ະ ນັບເປັນຫົວສິບ ສິບ ສິບ ແບບນີ້ເລີຍ ເອົາໄປເຜົາ ສິບ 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 ເຂົ້າໃຈ ປະມານ 70 ຫຼື 80 ເພາະວ່າທາງສຳນຽງສຽງຂອງເຮົາແຕກຕ່າງກັນໄປ ຢ່າງໃດກໍດີກໍໄດ້ ທາງຄອບຄົວຂອງພໍ່ທີ່ເປັນບິດາຂອງທ່ານແກ່ນຈັນ ນາມວົງ ກໍຄືທ່ານໄມນໍ ນາມວົງ ພ້ອມດ້ວຍຄອບຄົວນາມວົງ ອ້າຍເອື້ອຍນ້ອງທຸກພາກສ່ວນ ແລະກະຍາດຕິພີ່ນ້ອງທຸກຜູ້ທຸກຄົນທີ່ມາຮ່ວມເລີ່ມຕົ້ນແຕ່ວານນີ້ກໍໄດ້ຢ່າງຫຼວງຫຼາຍກໍໄດ້ ພ້ອມກັບທັງມື້ນີ້ອີກ ກໍໄດ້ມາເຫັນທັງຍາດຕິພີ່ນ້ອງເອື້ອຍນ້ອງຢ່າງມາກມາຍ ໜາແໜ້ນເທົ່າໃດ ການຕັກບາດຍາວຕໍ່ແຖວ ກະຂໍສາທຸອະນຸໂມທະນານຳເດີ ຍາດຕິພີ່ນ້ອງທຸກຜູ້ທຸກຄົນ ທັງໃກ້ທັງໄກ. ບໍ່ ຈຳແລ້ວ ເງິນນະ ເງິນອາເມລິການະ ເຈົ້າໄປສັກກະຢາ ເຈົ້າໄປສັກໃຫ້ແຮງແຂງ ເຈົ້າໄປສັກແຮງແຂງ. ນອນຢູ່ໃນວັດວາອາຮາມຂອງເຮົາ ນຳເອົາພໍ່ໄມນໍ ໄປລອຍໄປຫຍັງນະ ເຈົ້າໄປສັກໂລດ ອັນ ບໍ່ເປັນແຂງ. ມານັບເຈົ້າ. ທາງອົງຂອງເຮົາເນາະ ພ້ອມດ້ວຍທັງຄອບຄົວຫຼາຍໆຄົນ ຈຸດສຳຄັນກໍແມ່ນທາງຄອບຄົວຂອງທາງ No, same way better. ເອົາໄປໂຮມດຽວກັນເລີຍ ມັນຈຶ່ງງາມ ມັນຈຶ່ງ ເພິ່ນຈຶ່ງບໍ່ແປງບາດດຽວ. ເປັນຈິດໜຶ່ງໃຈດຽວ ນ້ອມຖວາຍແກ່ພະລັດຕະນະໄຕທຸກພາກສ່ວນ ເວລາ ຕະຫຼອດທຸກສິ່ງທຸກຢ່າງທີ່ເຈົ້າພາບເພິ່ນໄດ້ວາງມາ ທ່ານທັງຫຼາຍ ຂໍເພີ່ມຕື່ມອີກເທື່ອໜຶ່ງ ຂອງໄມ້ເຂົ້າ ນັບແຕ່ນີ້ຈະໄດ້ມີແກ່ໃຈສັດທາ ໄອ້ແກ້ວ ຢາກເຮັດວຽກບໍ່ແກ້ວ? ເພາະວ່າໄປຕະຫຼາດເຂົາເຈົ້າບໍ່ສະແກນ ໄປຕະຫຼາດເຂົາບໍ່ສະແກນ. ໂອເຄ ອັນນີ້ ໂອ້ຍ ແມ່ນເດ້. ອັນນີ້ໄປໄລ່ເງິນຊອຍຄຳພຸ້ນໄປ ຈົກຫົວ ຊອຍເດ້. ມາອີກແລ້ວ. ພ້ອມທັງອາລາທະນາພໍ່ແມ່ຄູອາຈານ ຕ່າງລັດມາຈາກແຄນຊັສກັບ ພວກກໍຍັງບໍ່ໄດ້ໃສ່ເທື່ອ. They could go the same direction, girl. Same direction, yes. ຕ້ອງ redo ໄໝ? Same direction. Yeah, I didn't do the same. It's already same direction. Oh, I don't know. Some of them I didn't. Yeah, just take over. No, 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 no. ບໍ່ໄດ້ busy ດອກ ຂ້ອຍ busy ກິນເຫຼົ້າກິນເບຍ. ທັງຫຼາຍ ເລີ່ມຕົ້ນແຕ່ວານນີ້ ຄອບຄົວນາມວົງຂອງເຮົາ ດ້ວຍຄວາມບໍລິສຸດສັດຊື່ ແລະກະນຳເອົາຈະຕຸປັດໄຈ ແລະກະນຳເອົາເຫື່ອເອົາແຮງ ເອົາເວລາທີ່ຄຸນຄ່າຕັ້ງໃຈມາ ສົມຄວາມມຸ່ງມາດປາດຖະໜາ. ຂ້ານ້ອຍໄດ້ເຫັນທຳພິທີທາງດ້ານທາງພີ່ນ້ອງໄທລຸ່ຍຂອງເຮົາ ດ້ວຍຄວາມພາກພູມໃຈ ເກີດມານັບເງິນ ພ້ອມດ້ວຍທ່ານທັງຫຼາຍກໍເຫັນ ວ່າບໍ່ແມ່ນນີ້ ມີ ທາງແຕ່ນີ້ພວກເຮົາ ມີປາເບ້ງ ມີ ມີ ມີປາເບ້ງ ມີ ບໍ່ນັ້ນລາວແຕກເງິນຫັ້ນນະ ລາວມີ ວັດລາວ ລາວນາວາ ວັດນ້ອຍໆຂອງເຮົາ ຢ່າງໃດກໍດີ ໃນຂ້ານ້ອຍເອງ ໃນນາມຄະນະກຳມະການຜູ້ໜຶ່ງ ທີ່ສຳຄັນໃນວັດລາວນາວາຂອງເຮົານີ້ ກໍຂໍໂທດຂໍອະໄພນຳຍາດຕິພີ່ນ້ອງ ຍາດທັງໃກ້ທັງໄກ ສະຖານທີ່ກໍບໍ່ເໝາະສົມເທົ່າໃດ ເປັນສະຖານທີ່ນ້ອຍ ບ່ອນຈອດລົດກໍບໍ່ມີຫຼາຍ ທ່ານທັງຫຼາຍມາກໍລຳບາກ ຈອດລົດກໍຢູ່ໄກ ເພາະສະນັ້ນກໍຢ່າ ກະມັນກະຕາມສະຖານະການທົ່ວໄປເນາະ ຈັ່ງໃດກະ ອັນນີ້ໄປ ດຽວໄປໃສ່ບາດກ່ອນເດີ ພີ່ນ້ອງທຸກຄົນ ກະມື້ວານນີ້ກະມີທັງພີ່ນ້ອງພວກເຮົາຈາກແຄນເບີ ແຄນຊັສຂອງເຮົາ ໃນວັດຂອງເຮົາ ເພິ່ນເຂົ້າມາ Yo push this. Not my camera there. Thank you. ປິວ ລົມ ລົມ ລົມ. ໂອ້ຍ ເອົານັບໄປກໍໄດ້. ອັນນີ້ຍັງບໍ່ໄດ້ນັບເດີ ນີ້ເດີ ນີ້ ຮະ ໃບ 20 ບໍ່ໄດ້ນັບ ບໍ່ ຍັງບໍ່ໄດ້ ນັບໄປຕອນນັ້ນເນາະ. ມີຢາງຫຼືວະ ມີແຕ່ກະ ຢາງ ໂອເຄ ດຽວມາໃຫ້ 100 ມາ ສີ່ ຫົກ ມີ 100 ນະ. ມັນຕ້ອງຖອນ ມາຖອນນຳແດ່ ມີບໍ່? ພະແນກທະນາຄານໄດ້ຄົນໜຶ່ງ ດຽວຈັກໜ່ອຍເອົາໄຜມາ. ມາເຖິງພອນ ຫຼືວ່າເຖິງວັນນີ້ ອັນນີ້ຄືທຸກຢ່າງບໍ່ໄດ້ຜ່ານໄປວ່າພຽງແຕ່ຄູບາອາຈານ ເລື່ອຍກັນຢູ່. ເປັນທຳມະດາເດ້ ສະໄຕມັນແບບ ທຳມະດາ ໃສ່ລົງໄປ ເບິ່ງຊອກເບິ່ງ ໃສ່ ມັນ 500 ນີ້ກໍມີ ຂ້ອຍເອງກໍຂໍກ່າວຄຳວ່າສະບາຍດີພີ່ນ້ອງທີ່ເດີນທາງມາຈາກຕ່າງລັດຕ່າງເມືອງເນາະ ແລະກໍຂໍຍິນດີຕ້ອນຮັບ ທ່ານກໍເຖິງໃນນາມທີ່ພະບິດາ ປະທານທີ່ເປັນສາຍຂອງເຮົາ ທີ່ເຈົ້າອາວາດເນາະ ອັນນີ້ກໍແມ່ນຄະນະອຸປະຖຳວັດລາວນາວາຣາມແຫ່ງນີ້ເນາະ ສາທຸ ເອື້ອຍເພິ່ນກໍບໍ່ປະບໍ່ຖິ້ມ ພີ່ນ້ອງໄທລືມາກິນມາທານ. ໂອ້ຍ ດຽວມາແຫຼະ. ໂອ້ຍ ດີໃຈໄດ້ເຫັນເຈົ້ານະ thank you ບຸນຮັກສາຄ້ຳຈູຈາກສ້າງຫາຍພະຍາດທຸກຢ່າງເລີຍເດີ ດຽວເອີຍ. Hi handsome. Very good. ນັ່ງນອກວ່າບໍ່ໜາວຫວາ ນັ່ງໃນລອກ ໜາວເອີຍແມ່ ອຸ່ນຢູ່ເອີຍ ອຸ່ນຢູ່ບໍ່? ເຈົ້າ ເຈົ້າ ອ້າຍເຈມບອກຢູ່ບໍ່? ນີ້ນາມສະກຸນນາມວົງ ເຫັນບໍ່? ເຂົ້າມາທາງໃນນີ້ເນາະ. ອັນນີ້ກໍຕ້ອງປະສານຢູ່ເນາະ ການທ່ານໃຫ້ຄົນໄປບອກ ກໍໝາຍເຖິງວ່າທ່ານໃຫ້ຄົນທີ່ຈາກເຮົາໄປ ແລະ ບໍ່ມີວັນທີ່ຈະກັບມາ. ອັນນີ້ກໍທ່ານເຈົ້າພາບກໍໄດ້ຈັດແຈງທຸກສິ່ງທຸກຢ່າງຕາມສາຍຕາຂອງຂ້ອຍມາເຫັນ ແຕ່ວ່າພາສາດນີ້ຖືວ່າງາມທີ່ສຸດ ແລ້ວກໍພ້ອມດ້ວຍຕົ້ນກະປຶກເນາະ. ອັນນີ້ເຂົາເຈົ້າກໍເຮັດຕາມ ແຕ່ວ່າບໍ່ເຄີຍເຫັນແນວນີ້ທີ່ຜ່ານມາ ກໍຫຼາຍເທື່ອຫຼາຍຄັ້ງທີ່ທາງພາສາດ ຫຼືວ່າເຮືອນນ້ອຍ ອັນນີ້ກໍ ເພື່ອອຸທິດບຸນກຸສົນໃຫ້ແກ່ນແກ້ວ ນາມວົງນີ້ເດີ ມາຮັບເອົາຂອງກິນຂອງຕານ ແລ້ວໄປຢູ່ສຸຄະຕິພົບເທີດ. ການທຳບຸນມື້ນີ້ເນາະ ມີເງິນແລະທອງ ມີເງິນແລະຄຳ ນຳໄປຕົ້ນກະລະພຶກເຄື່ອງຂອງເສື້ອຜ້າ ບໍ່ຈຳເປັນວ່າເຮົາໄປເອົາບລັອກແລ້ວມາເຮັດເປັນຊ່ອງສີ່ຫຼ່ຽມເນາະ. ອັນນີ້ມັນກໍອາດຈະແຕກຕ່າງໄປ ສະນັ້ນສາຍຕາຂອງຂ້ອຍມາເຫັນກໍຖືວ່າງາມ ເປັນງາມຫູງາມຕາທີ່ສຸດ. ອັນນີ້ກໍຫວັງວ່າທ່ານແກ່ນຈັນ ແລະ ດວງວິນຍານຂອງທ່ານແກ່ນຈັນກໍຄົງຈະພູມໃຈທີ່ສຸດ ທີ່ພໍ່ ແລະ ອ້າຍໄດ້ແປງເຮືອນພາສາດໃຫ້. ສະນັ້ນກໍພະອານິສົງດຽວທຳມື້ນີ້ກໍ ອັນນີ້ກໍຄື ຊິໄດ້ສົ່ງອຸທິດກຸສົນໄປໃຫ້ແກ່ທ່ານແກ່ນຈັນເນາະ. ດຽວນີ້ກໍການຕັກບາດກໍຍັງບໍ່ທັນແລ້ວນີ້ເທື່ອເນາະ ກໍຍັງມີໜ້ອຍໜຶ່ງ. ສະນັ້ນລາຍການຂອງເຮົາກໍມີສອງລາຍການ ອັນຊິອອກໄວ້ກ່ອນເນາະ ໄປຮອດໄປເຖິງ ລາຍການທີໜຶ່ງ ສຸຄະຕິພົບເທີດ ແກ່ນເອີຍເນາະ ບຸນກຸສົນອັນນີ້ເຈົ້າຈົ່ງມາຮັບມາຈັບມາຈອງເອົາ ມັງກະລະ ຫຼືວ່າສູ່ປະລິຕາມົງຄົນ ປະລິນິບພານດັ່ງທີ່ເຈົ້າປາດຖະໜາ ວາຈານ ຄຸນງາມຄວາມດີ ແລ້ວກໍເກທຳແປດຫູ ພຸດທະສະຖານວັດລາວນາວາຣາມ ແລ້ວກໍມື້ນີ້ເຮົາມາເທດຄັ້ງໜຶ່ງ ເຈົ້າອະທິການວັດຄືທ່ານ ຄັນນະກອນ ແສງໄຊ ຫຼືວ່າຄະນະວະຕິ ວົງ ນະກອນເຮົາກໍໄດ້ສານະກອນໄປຮຽບຮ້ອຍ ແລ້ວກໍຢາດນ້ຳພາສາດເຮົາກໍໄດ້ຢາດໄປຮຽບຮ້ອຍ. ອັນນີ້ທາງເຈົ້າພາບ ແລ້ວກໍດຽວນີ້ເຮົາ